ແມງຈີລໍໄດ້ນີ້ເດ້ ຫຼາຍໂຕເລີຍ ວ່າຕົວອະໄລ ແຕ່ວ່າ ນ້ຳນີ້ແຕ່ 2007 2007 ພຸ້ນ. ແມ່ນ. ກໍອອກດີຢູ່ເດ້ນີ້ນະ. ໜ້າຈະເລິກລົງ. ໂອ້ ເຂົາເອີ້ນວ່າຢາເສັ້ນຢາສູບ ກະເພິ່ນຊອຍ ຊອຍ ຊອຍ ແລ້ວກະຊິເອົາໄປຕາກແຫ້ງຕໍ່. ບໍ່ມີອັນນັ້ນ. ເອົາ 30 40 ແມັດ ຕາມເບິ່ງນີ້ ນີ້ເຫັນບໍ່ນະ ສູງຂະໜາດເລີຍ ເພາະວ່າຕົ້ນເກົ່າແກ່ດັ້ງເດີມ ເປັນຕົ້ນພ້າວ ພີ່ນ້ອງເນາະ. ໝົດສອງໂຕນີ້ ເອົາ ເອົາ ເອົາ. ເອົາ ເອົາ ໂອ້ໂຫ. ສະບາຍດີພີ່ນ້ອງ ຢູ່ກັບສາລີອີກເທື່ອໜຶ່ງເດີ ສາລີເປີດຄລິບຈຸດນີ້. ອັນນີ້ນີ້ຕໍ່ຈາກຄລິບທີສອງແລ້ວເດ້ ຄລິບທີໜຶ່ງສາລີຖ່າຍຢູ່ທີ່ບ້ານແຫ່ງໜຶ່ງ ເມື່ອຕົ້ນຄລິບ ບ້ານໂຄກ. ອັນນີ້ຕໍ່ເປັນໝູ່ບ້ານທີສອງແລ້ວ ມາຮອດຈຸດນີ້ແລ້ວພີ່ນ້ອງ. ບາດນີ້ສາລີປິ່ນກ້ອງມາທາງນີ້ພີ່ນ້ອງ. ເປີດຄລິບໃນຈຸດນີ້ ອັນນີ້ໝູ່ບ້ານລະອໍເດ້ ນີ້ແມ່ຮ້ານເພິ່ນຂາຍເຄື່ອງ. ດຽວຊິເຂົ້າຊື້ນ້ຳກິນນຳເພິ່ນກ່ອນ ກ່ອນຊິອອກຖ່າຍທຳຄລິບ. ແດດແຮງນະ ຕອນນີ້ທ່ຽງໆແລ້ວ. ສາລີຊື້ນ້ຳໄປເດ້ເມື່ອກີ້. ເອົາ ພີ່ນ້ອງ ສາລີອອກຈາກຮ້ານເພິ່ນຂາຍເຄື່ອງນະ ສາລີກໍຈ່າຍເງິນໄປແລ້ວ. ແໝ ມື້ນີ້ອວຍກ້ອງໃນໝູ່ບ້ານນີ້ພີ່ນ້ອງ ບ້ານລະອໍ ເປັນອີກໜຶ່ງໝູ່ບ້ານທີ່ສາລີເຄີຍມາຫຼາຍປີກ່ອນ ແຕ່ວ່າທິດທີ່ແລ້ວສອງສາມທິດນີ້ກໍມາຢູ່ ແຕ່ວ່າສາລີບໍ່ໄດ້ເກັບພາບ ແລະ ຖ່າຍທຳໃນໝູ່ບ້ານນີ້ເດ້. ອັນນີ້ອີກໜຶ່ງຄລິບບັນຍາກາດ ເຂົ້າມາຮອດໝູ່ບ້ານນີ້ ນີ້ພາບນີ້ພີ່ນ້ອງ ມັນສູງເລີຍ. ອັນນີ້ຕົ້ນພ້າວນີ້ ຕົ້ນພ້າວສູງຂະໜາດເລີຍນະ. ບ້ານອື່ນນະ ສາລີມານະ ຄືວ່າບໍ່ໄດ້ສູງສ່ຳນີ້ເດ້. ອັນນີ້ໜ້າຈະ 30 ແມັດກວ່າໆເລີຍ ຕາມເບິ່ງນີ້ ສູງເດ້ອັນນີ້ເດ້. ປາ ນີ້ມີໄກນຳທາງພ້ອມ ມື້ນີ້ອາຈານບ້ານເພິ່ນຢູ່ນີ້ແຫຼະ. ເພິ່ນນີ້ ສາລີເຄີຍຖ່າຍອອກຄລິບໃນຊ່ວງງານແຕ່ງປີກ່ອນຢູ່ເດ້ ເຄີຍອອກຄລິບຢູ່. ອັນນີ້ຕົ້ນໃຫຍ່ເດ້ ຕົ້ນນີ້ ໝາກມ່ວງບໍ່ອາຈານ? ໝາກມ່ວງ ໝາກມ່ວງເຂົາປູກນີ້ເນາະ ຫຼາຍຮ້ອຍປີແລ້ວ. ອັນນີ້ນະ ຫຼາຍຮ້ອຍປີແລ້ວ. ອໍ ອາຈານເພິ່ນວ່າຫຼາຍຮ້ອຍປີແລ້ວ ໃຫຍ່ສ່ຳນີ້ແລ້ວ. ໂອ້ ແຕ່ທີ່ຈິງໝາກມ່ວງເກົ່າແກ່ແຕ່ກ່ອນເນາະ. ມັນເກີດມາກ່ອນ ເກີດມາກ່ອນວ່າຊັ້ນ. ໂອ້ ເພິ່ນອະທິບາຍຢູ່ ແຕ່ວ່າສຽງເພິ່ນນະພີ່ນ້ອງນະ. ຕົ້ນນັ້ນຕົ້ນຕຳລັງອີກ. ໂອ້ ສອງຕົ້ນນີ້ຕົ້ນໃຫຍ່ໝົດເລີຍທຸກຄົນນະ. ໝາກມ່ວງກໍຄືໝາກມ່ວງເພິ່ນປູກເດ້ ແຕ່ວ່າໝາກມ່ວງເກົ່າແກ່ດັ້ງເດີມ. ນີ້ໆ ມາອວຍຝັ່ງນີ້ ນ້ອງເພິ່ນເຂົ້າອັນນີ້. ໂອ້ ພີ່ນ້ອງເອີຍ ມາເບິ່ງອັນນີ້ກ່ອນນະອາຈານ. ມາເບິ່ງເຂົ້າໜ້ອຍໜຶ່ງກ່ອນນີ້ເດ້. ນ້ອງເພິ່ນກຳລັງ ອັນ ເຂົາເອີ້ນວ່າກວາດຮັກສາໄວ້ ເພິ່ນຕາກແດດໄວ້ເດ້. ເຂົ້າມາໃນໝູ່ບ້ານຊ່ວງນີ້ນີ້ ຄ່ອນຂ້າງເຫັນເຂົ້າ ເຫັນອັນນັ້ນຫຼາຍໆຢ່າງທຸກຄົນນະ. ນີ້ເດ້ ເຂົ້າເພິ່ນຕາກນີ້ ອັນນີ້ຄືເຂົ້າໄຮ່ນະທຸກຄົນນະ. ເຂົ້າໄຮ່ເພິ່ນຕາກ ເກັບກ່ຽວຂູດມາແຕ່ປ່າ ແລ້ວເອົາມາຕາກແດດໄວ້. ນີ້ ບັດນີ້ອວຍກ້ອງຝັ່ງນີ້ ຫຼາຍໆຢ່າງພີ່ນ້ອງ. ນ້ອງເພິ່ນກໍອັນນັ້ນເຂົ້າຢູ່ ແຕ່ວ່າເພິ່ນຫຼົບໄປແລ້ວ ນ້ອງເພິ່ນອາຍນີ້ເດ້. ບ້ານນີ້ປະມານກີ່ຫຼັງຄາເຮືອນກໍອາຈານ? 40 ປາຍ. ໂອ້ 40 ເປັນບ້ານໃຫຍ່ແທ້ໃດເນາະ. ອໍ ລອງໆ ບ້ານລະອໍໃຫຍ່. ລອງໆ ບ້ານລະອໍໃຫຍ່. ອັນນີ້ບ້ານເຂົາເອີ້ນວ່າບ້ານລະອໍນ້ອຍນະທຸກຄົນນະ ບ້ານລະອໍເກົ່າເນາະ. ບ້ານເພິ່ນນີ້ແຫຼະນີ້ເດ້ ຕົ້ນພ້າວ. ເຂົ້າມາໝູ່ບ້ານເພິ່ນນີ້ມີແຕ່ຕົ້ນພ້າວນີ້ ຕົ້ນພ້າວຫຼາຍຕົ້ນເລີຍພີ່ນ້ອງ. ນີ້ແຫຼະບ້ານເກົ່າແກ່ດັ້ງເດີມ ມີຕົ້ນພ້າວຕົ້ນມ່ວງຫຼາຍໆ ຕໍ່ຫຼາຍຄລິບທີ່ລີເຄີຍຖ່າຍ. ແຕ່ວ່າບ້ານນີ້ຮູ້ສຶກວ່າຕົ້ນພ້າວນີ້ສູງຂະໜາດເລີຍ. ໂອ້ ທາງນີ້ເພິ່ນຕົ້ມຫຍັງນໍ ໄຟຕວດໆເລີຍນີ້. ຕົ້ມໜໍ່ໄມ້ອັນນີ້ເນາະ ເພິ່ນເຮັດຢູ່ເຮັດກິນຢູ່ໄດ໋ນີ້ເດ້. ໜ້າຈະໄດ້ອາຫານແລ້ວນີ້. ນີ້ເດ້ ເພິ່ນຕົ້ມກັນຢູ່. ໂອ້ ພີ່ນ້ອງເອີຍ ນີ້ໆ ມາເບິ່ງທາງນີ້ກ່ອນທຸກຄົນ. ອັນນີ້ບ່ອນນ້ຳເດ້ ນ້ຳບາດານ. ນີ້ໆ ເອື້ອຍເພິ່ນມາແຕ່ເອົານ້ຳເດ້ ນີ້ເດ້. ນີ້ເພິ່ນມາແຕ່ເອົານ້ຳກັບລູກເພິ່ນນະ ພາກັນເມືອແລ້ວນະ. ນີ້ເດ້ ນ້ຳບາດານ. ໂອ້ຍ ໜ້າຈະຫຼາຍປີແລ້ວລະນ້ຳນີ້ ຕາມເບິ່ງໃນພາບນີ້ເດ້ ຊິເຂົ້າໄປເບິ່ງໃກ້ໆ. ໂອ້ ມາຮອດນີ້ເຫັນເຮືອທຸກຄົນ ນີ້ໆ ນີ້ເຮືອນີ້ ປໍ ເຮືອອາລູມີນຽມ. ບ້ານໃນຄລິບຫຼັງສາລີຖ່າຍກໍເຮືອນະ ແຕ່ວ່າຍັງງາມ. ອັນນີ້ສະພາບມັນເປັນແນວນີ້ແຫຼະ ແຕກໝົດແລ້ວນີ້. ໂອ້ ບໍ່ໄດ້ໃຊ້ງານແລ້ວເນາະ ເຂົາຂຶ້ນມາໄວ. ຄັນວ່າແປງຄືນນີ້ແປງໄດ້ຢູ່ຈານເນາະ. ໂອ້ ແປງໄດ້ຢູ່ ແຕ່ວ່າຫາຍາກໄດ໋ ເສດອາລູມີນຽມນີ້. ຫຼາຍຕໍ່ຫຼາຍຄລິບນະ ສາລີເຄີຍອະທິບາຍເຮືອນີ້ ມັນບໍ່ແມ່ນເຮືອທີ່ເຂົາຜະລິດຂຶ້ນມາປັດຈຸບັນ ເຮືອເກົ່າແກ່ດັ້ງເດີມຈຸດນີ້ນະ. ຊິບໍ່ເອີ່ຍເຖິງຫຼາຍເລື່ອງເຮືອ ເພາະວ່າອະທິບາຍຫຼາຍເທື່ອແລ້ວໃນຄລິບນີ້ເດ້. ຕົ້ນພ້າວ ສາລີຢູ່ນີ້ມີແຕ່ຕົ້ນພ້າວນີ້ຫຼາຍຕົ້ນເລີຍເດ້. ກ່ອນຊິໄປເບິ່ງນ້ຳກໍເອີ່ຍເຖິງຫຼາຍໆຢ່າງເດ້ນີ້ ນ້ຳນີ້. ປາໂທ້ ນ້ຳນີ້ສວຍງາມເລີຍເດ້ ນ້ຳເກົ່າແກ່ດັ້ງເດີມນີ້. ສັງເກດຈາກຮ່ອງລອຍ ຮອດບໍ່ລະບໍ່ 10 ກວ່າປີບໍ່ຈານ? ນ້ຳນີ້ແຕ່ 2007 2007 ພຸ້ນ. ແມ່ນ. ປາ 2007 ອັນໂຄງການສະພານິມິດ ເຂົາມາເຮັດອັນນີ້ນະ. ແມ່ນ. ຫຼາຍໆປີແລ້ວ. ເຮັດໄປອັນນ່າ ຖືກ ຕອນນັ້ນກໍຖືກໂຄງການສະພານິມິດ ອັນນ່າ ຊ່ວຍເຫຼືອ. ອັນນີ້ນະ ເຂົາມາຊ່ວຍເຫຼືອວ່າຊັ້ນ ແຕ່ຫຼາຍປີແລ້ວໄດ໋. ແຕ່ຂ້ອຍອາຍຸຈັກປີ ຈະວ່າ ຍັງນ້ອຍພຸ້ນ 20 ປາຍປີ. ປໍໂທ້ ເຈົ້າເຮັດໃຫ້ເບິ່ງດູ ມັນອອກແນວໃດຈານ? ຈະສູບໃຫ້ເບິ່ງດູ. ເຂົາອອກຫຼາຍຢູ່ບໍ່? ເບົາ. ເບົາບໍ່? ກໍອອກດີຢູ່ເດ້ນີ້ນະ. ໜ້າຈະເລິກລົງໄປ 20 ແມັດພຸ້ນລະເນາະນີ້ເນາະ. ເອົາ 40 ປາຍແມັດພຸ້ນ. 40 ປາຍແມັດພຸ້ນ. ໂອ້ ເພິ່ນວ່າ 40 ປາຍແມັດທຸກຄົນ. ເອົາ ບາດນີ້ ໂອ້ຍ ຟັງອື່ນນຳ. ໂອ້ ທາງພຸ້ນງົວຄວາຍມາແລ້ວນະ ພຸ້ນເລີ່ມມາແຕ່ລ້ຽງງົວແລ້ວນະ ຄວາຍງົວຫຼາຍໂຕເລີຍນະ. ໂອ້ໂຫ ມາແລ້ວ ງົວກະດຸງກຸງກິ່ງນະເດ້. ໂອ້ ພີ່ນ້ອງ ມຸມນີ້ຂອງໝູ່ບ້ານພີ່ນ້ອງ ສວຍງາມ ສວຍງາມເລີຍນະ ຂອງຄ່ອນຂ້າງເປັນທຳມະຊາດສູງ. ບ້ານທີ່ຫ່າງຈາກຖະໜົນ ບ້ານທີ່ຫ່າງຈາກຄວາມຈະເລີນ ກະບົ່ງບອກໄດ້ວ່າພາບເກົ່າໆເຫຼົ່ານີ້ ສິ່ງທີ່ສາລີຖ່າຍໃນຕອນນີ້ ສາລີເຊື່ອຕະຫຼອດ ແລະ ຢ້ຳຕະຫຼອດໃນຊ່ອງນະ ຍັງອີກຫຼາຍໆປີຂ້າງໜ້ານີ້ ພາບເຫຼົ່ານີ້ ສິ່ງທີ່ສາລີເຜີຍແຜ່ໃນຈຸດນີ້ອາດຈະບໍ່ເຫັນແລ້ວກໍເປັນໄປໄດ້. ກະມັນແນ່ນອນແລ້ວລະພີ່ນ້ອງ ອີກອະນາຄົດຫຼາຍປີຂ້າງໜ້າ 100 ປີ 200 ປີຂ້າງໜ້ານີ້ ເຊື່ອວ່າພາບເຫຼົ່ານີ້ຈະຄ່ອຍຈາງຫາຍໄປ ປັບປ່ຽນຕາມການເວລາ. ນີ້ກະ ໂອ້ ບັດນີ້ເຂົ້າໄດ໋ນີ້ເດ້ ເພິ່ນຕາກເຂົ້າໄວ້ນີ້ ນີ້ຈະເຂົ້າໄຮ່ຄືກັນອັນນີ້. ໂອ້ ໃນເຮືອນເພິ່ນນີ້ເດ້ ປຸກຂອງພຸ້ນງົວຄວາຍ. ອັນນີ້ກະເຈົ້າຂອງເຮືອນໜ້າຈະເອື້ອຍເພິ່ນກະດຸງກຸງກິ່ງຢູ່. ປາໂທ້ ງົວຄວາຍ. ອັນນີ້ກະເສດເຮືອຄືກັນນະ ອາລູມີນຽມ ເພິ່ນບໍ່ໄດ້ໃຊ້ງານລະ ແຕ່ວ່າເຫັນອັນນີ້ໜໍ່ໄມ້ເພິ່ນຕາກແຫ້ງໄວ້ນີ້ ເພິ່ນໜ້າຈະເອົາໄປຂາຍ ຫຼືເອົາໄປກິນນີ້ແຫຼະນີ້ ໜ້າຈະເປັນໜໍ່ໄມ້ບົ້ງຕົວນີ້. ໂອ້ ພ້ອມກັບສຽງສັດນະ ຝັ່ງນີ້ນີ້ ສຽງງົວສຽງຄວາຍ ກະດຸງກຸງກິ່ງຢູ່ນີ້ ຫຼາຍໂຕເລີຍ. ນີ້ເດ້ ງົວຄວາຍ ບາດນີ້ຢູ່ຈຸດນີ້ງົວກະດຸງກຸງກິ່ງເລີຍ ງົວຫຼາຍໂຕເລີຍ. ໂອ້ ສວຍງາມເລີຍ ໜ້າຈະ 10 ກວ່າໂຕແລ້ວນີ້ 20 ຫຼາຍໂຕເລີຍງົວເພິ່ນນີ້ ເພິ່ນຫາກະມາແຕ່ລ້ຽງງົວ. ໂອ້ ເຈົ້າຂອງເພິ່ນຍ່າງໄປທາງນັ້ນລະ. ອໍ ໂຕ ສັດລ້ຽງ ສວຍງາມເລີຍ ເດີ່ນ ເປັນເດີ່ນ ມີແຕ່ເດີ່ນຫຍ້ານະ ຂຽວໝົດນະ. ສັດລ້ຽງຂອງຊາວບ້ານກໍປ່ອຍໄປຕາມຫຍ້ານີ້ແຫຼະ ຫາກິນຕາມທຳມະຊາດ. ໂອ້ ສັດລ້ຽງພີ່ນ້ອງເອີຍ ໃນຍາມທ່ຽງໆ. ນີ້ ໂອ້ ຝັ່ງນີ້ອີກ ທາງພຸ້ນ ນ້ອງໆ ເພິ່ນເຮັດຫຍັງເນາະນະ ເພິ່ນຫຼິ້ນຫຍັງນະ ໃນຕົ້ນມ່ວງ ໃນຮົ່ມມ່ວງນະ. ບ້ານນີ້ເປັນບ້ານໜຶ່ງທີ່ວ່າສວຍງາມນະ ຄ່ອນຂ້າງເປັນບ້ານເກົ່າແກ່ດັ້ງເດີມຫຼາຍປີກ່ອນ ບ້ານເກົ່າແທ້ໆເລີຍເດ້ບ້ານນີ້ທຸກຄົນນະ. ເດ ໂອ້ຍ ຝັ່ງນີ້ນີ້ ຝັ່ງພຸ້ນເປັນພູເປັນອັນນັ້ນໄດ໋ ເຂດພຸ້ນນະມີນາມີອັນນັ້ນຢູ່ເພິ່ນວ່າ. ນີ້ແຫຼະສວຍງາມພີ່ນ້ອງ ອວຍກ້ອງ ສາລີ ສິ່ງໜຶ່ງທີ່ແປກນະ ສິ່ງໜຶ່ງທີ່ແປກທີ່ ທີ່ສາລີຢາກເອີ່ຍເຖິງໃຫ້ພີ່ນ້ອງເຂົ້າໃຈ ເມື່ອຫຼາຍປີກ່ອນນະ ຊ່ວງທີ່ບໍ່ມີໄຟຟ້ານະ ສາລີເຊື່ອເລີຍວ່າພາບໃນເຂດໝູ່ບ້ານນະ ອາດຈະມືດແບບ ບໍ່ ພີ່ນ້ອງ ເອີ່ຍເຖິງຍາກ ແລະ ອະທິບາຍຍາກເລີຍນະ ໃນຊ່ວງຫຼາຍປີກ່ອນ. ແຕ່ວ່າຍ້ອນໃນປັດຈຸບັນນີ້ກໍ ໂອ້ ຄ່ອນຂ້າງພັດທະນາຫຼາຍຢ່າງ ມີໄຟຟ້າ ມີສິ່ງຕ່າງໆ ທີ່ອຳນວຍຄວາມສະດວກຫຼາຍຢ່າງໃຫ້ຊາວບ້ານໄດ້ມີເຄື່ອງຂອງທີ່ເພິ່ນຈຳເປັນຫຼັກໆເລີຍ ເລື່ອງໄຟຟ້ານີ້ແຫຼະ. ເມື່ອກ່ອນບໍ່ມີນີ້ ເຂດນີ້ອາດຈະມືດນະນີ້. ອ້າວ ນ້ອງໆ ຫຼິ້ນຫຍັງນໍບາດນີ້ ນີ້ ເພິ່ນຫຼິ້ນອີ່ຫຍັງອັນນີ້? ໂອ້ ພີ່ນ້ອງເອີຍ ໃນຮົ່ມມ່ວງ ຕົ້ນມ່ວງນີ້ ເພິ່ນຫຼິ້ນອັນນີ້. ນີ້ແຫຼະບ້ານນອກບ້ານນາພີ່ນ້ອງ ສາມາດພົບເຈີ ແລະ ຫາເຫັນໃນເຂດຊົນນະບົດຕ່າງໆນີ້ແຫຼະ. ກິດຈະກຳນ້ອງໆ ໃນຍາມທີ່ນ້ອງເພິ່ນວ່າງກໍຫຼິ້ນໄປຕາມໝູ່ບ້ານ. ບາດນີ້ ໂອ້ຍ ຟັງໄດ້ອີກ ບ້ານເກົ່າແກ່ດັ້ງເດີມ ສວຍງາມ ທຳມະຊາດ. ເປັນຊ່ວງຄ່ຳໆນີ້ ຄົນຊາວບ້ານນີ້ເລີ່ມມາຫຼາຍເດ້. ແຕ່ວ່າຕອນນີ້ນີ້ຍັງ ຊາວບ້ານຍັງໄປໄຮ່ໄປສວນຕ່າງໆ. ໂອ້ ເປັດເພິ່ນນີ້ ມີແຕ່ໂຕງາມໆໝົດເລີຍ ເພິ່ນລ້ຽງດ້ວຍນີ້ເລີຍ ທຳມະຊາດເລີຍ. ໂຕນີ້ຄອກງົວຄອກຄວາຍເດ້ ໂຕນີ້ເດ້. ນີ້ແຫຼະບ່ອນງົວນອນຄວາຍນອນ. ຖ້າວ່າເປັນຊ່ວງຄ່ຳໆ ແລ້ວງົວສັດລ້ຽງຂອງເພິ່ນນະ ຢ່າງເຊັ່ນສັດໃຫຍ່ງົວຄວາຍນີ້ ເຂົ້າມານອນໃນແບບນີ້ເດ້. ບ່ອນເພິ່ນເຮັດນີ້ແຫຼະ ນີ້ໆໆ ງົວຄວາຍນີ້ ເຂົ້າໄປນອນໃນ ໄປຫຼົບໃນນີ້ແຫຼະ. ຖ້າຝົນຕົກກໍຈະເຂົ້າບ່ອນຜ້າທີ່ເພິ່ນປົກໄວ້ມຸງໄວ້ນັ້ນແຫຼະ. ຕອນນີ້ຍັງບໍ່ມີສັດມານອນ ຍັງຢູ່ໃນຂັ້ນຕອນເພິ່ນລ້ຽງໄປຕາມປ່າຕາມສວນຕ່າງໆຢູ່ ສຳລັບຕອນນີ້. ພຸ້ນເດ້ ເຮືອນອາຈານເພິ່ນນະ. ເພິ່ນນີ້ສາລີເຄີຍຮູ້ຈັກກັບເພິ່ນຫຼາຍປີແລ້ວລະ. ເພິ່ນເຄີຍຢູ່ເຂດບ້ານສາລີ ກໍໄປຫຼິ້ນນຳໝູ່ນຳຄູ່ ເຫັນເພິ່ນຫຼາຍເທື່ອຢູ່ເດ້. ໄກນຳທາງສາລີ ຊື່ເພິ່ນອາຈານ. ນີ້ເດ້ເຮືອນ ໂອ້ ໃກ້ໆເຮືອນເພິ່ນກໍສວຍງາມນະ ເຮືອນເພິ່ນຫຼັງນັ້ນແຫຼະ. ໂອ້ ໄປໆ ໄປຫຼິ້ນໃນເຮືອນເພິ່ນກ່ອນມື້ນີ້. ນີ້ ບັດນີ້ຢູ່ຈຸດນີ້ພີ່ນ້ອງ ພໍ່ເຖົ້າເພິ່ນນະເຮັດຢາສູບເດ້ນີ້ ຢາສູບຢາເສັ້ນເດ້ນີ້ ສັງເກດນຳກັນ. ບັດນີ້ເພິ່ນ ອັນນີ້ເຂົາເອີ້ນວ່າຊອຍຢາເດ້ ຊອຍຢາ ຢາສູບ ຢາທີ່ເພິ່ນເຮັດຂຶ້ນມາ ຢາສູບ ຫຼືວ່າຢາເສັ້ນ. ໃບໂຕນີ້ນີ້ເພິ່ນປູກເອົາເອງນະທຸກຄົນນະ ເພິ່ນປູກເອົາເອງ ກໍສາມາດພົບເຫັນໃນສວນຕ່າງໆໄດ້ເດ້ນີ້ ນີ້ໆ ເຂົາເອີ້ນວ່າຢາເສັ້ນ ຢາສູບ. ກະເພິ່ນຊອຍໆໆ ແລ້ວກະຊິເອົາໄປຕາກແຫ້ງຕໍ່ ຂັ້ນຕອນຕໍ່ໄປນີ້ ຍາມທີ່ແຫ້ງ ຍາມທີ່ສາມາດເອົາໄປໃຊ້ງານໄດ້ ສູບໄດ້ ກໍຄືຕ້ອງແຫ້ງທີ່ສາມາດສູບໄດ້. ກະມີຢູ່ໃນຄລິບໄດ໋ ສາລີເຄີຍຖ່າຍອັນຢາເສັ້ນແບບນີ້ນະ ເພິ່ນເຮັດເອົາເອງ. ບາງໝູ່ບ້ານນີ້ກະນິຍົມເອົາໄປໃຊ້ງານ ເອົາໄປສູບຕ່າງໆ ຢ່າງເຊັ່ນ ຜູ້ໃຫຍ່ຜູ້ເຖົ້າຕ່າງໆ ເພິ່ນນິຍົມສູບຢາໃນແບບນີ້ເດ້. ເຂດບ້ານນອກບ້ານນານີ້ພົບເຈີຫຼາຍໆຢ່າງນະ ຢາເສັ້ນຢາສູບວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ນີ້ ນີ້ເດ້ ເພິ່ນເຮັດ ໂອ້ ເອົາມີດເອົາພ້າຊອຍໆ ນັ້ນນະ ເພິ່ນລຽນໆໄວ້ນະ ຊອຍໆໆໆ ແລ້ວກໍຊິເອົາໄປຊອຍຕາກແຫ້ງ. ນີ້ເພິ່ນຊອຍ ໂອ້ ທຸກຄົນຊອຍ ເຂົາເອີ້ນວ່າຊອຍ ຊອຍແລບໆ ເປັນເສັ້ນເປັນເສັ້ນ. ຕາກສອງມື້ນີ້ແຫ້ງບໍ່ພໍ່ເຖົ້າ? ແຫ້ງເນາະ ແຫ້ງເນາະ ສອງມື້. ໂອ້ ສອງມື້ແຫ້ງແລ້ວ ປະມານສອງມື້ສາມມື້ ສາມມື້ນີ້ແຫຼະ. ໂອ້ ຄັນແດດແບບນີ້ນີ້ແຫ້ງໄວຢູ່ເດ້ທຸກຄົນ ໄວ. ເອົາໆໆ ບາດນີ້ຊົມຈຸດອື່ນໆໄປນຳໃນໝູ່ບ້ານນີ້ເດ້. ບໍ່ມີອັນ ເອົາ ເຂົ້າມາໃນຕາລາງເຮືອນເພິ່ນນີ້ ນີ້ ໂອ້ ເພິ່ນສານອັນນີ້ທຸກຄົນ ໂຕນີ້ໃຫຍ່ເລີຍນະ ໂຕນີ້ນະ ສາມາດໃສ່ໜໍ່ໄມ້ 50-60 ໂລໄດ້ເດ້ນີ້ ຕາມເບິ່ງນີ້ ນ້ຳໜັກນີ້ ຮອງຮັບໄດ້ຢູ່. ນີ້ສັງເກດຈາກເພິ່ນສານນີ້ ໜ້າຈະເປັນພວກໄມ້ຟາງໄມ້ໄຟມາຈາກປ່າ ເພິ່ນມາສານປະດັບປະດາໃຊ້ງານໄດ້ໃນຍາມຈຳເປັນນະ ນີ້ນະ. ນີ້ເພິ່ນບອກໄມ້ອັນທີ່ເພິ່ນເຮັດນີ້. ເອົາໆໆ ບາດນີ້ອວຍກ້ອງຝັ່ງນີ້ນຳ ມາອວຍຝັ່ງນີ້ອີກບາດນີ້. ອັນນີ້ໝາກກະບົກນະທຸກຄົນນະ ໝາກກະບົກ ເພິ່ນຕາກໄວ້. ອັນນີ້ເປັນໝາກໄມ້ປ່າຊະນິດໜຶ່ງທີ່ສາມາດກິນໄດ້. ແຕ່ກ່ອນອື່ນຊິໄປກິນກໍຕ້ອງຜ່ານອັນຂັ້ນຕອນຜ່າອອກໂຕນີ້ກ່ອນ. ໂຕນີ້ນີ້ກິນເມັດຂ້າງໃນຂາວໆເດ້. ມີຢູ່ຄລິບທີ່ສາລີເຄີຍຖ່າຍ ອັນທີ່ນ້ອງໆເພິ່ນຜ່າໝາກກະບົກນີ້. ນີ້ເພິ່ນເກັບມາຈາກປ່າແລ້ວມາຕາກແຫ້ງໄວ້ໃນແຜ່ນອັນນີ້ນະ. ເອົາ ໝາກໄມ້ປ່າຊະນິດໜຶ່ງທີ່ກິນໃນຂ້າງໃນໄດ້ ກໍສາມາດພົບເຈີໃນເຂດນີ້ລະ ເພິ່ນກິນກັນໄດ້ຢູ່ໝາກນີ້. ບາດນີ້ມາຢູ່ມຸມນີ້ອີກ ບາດນີ້ ມຸມນີ້ກໍເປັນອີກໜຶ່ງມຸມຂອງໝູ່ບ້ານອີກຝັ່ງໜຶ່ງນະ. ສວຍງາມເລີຍ ສັງເກດ ນີ້ ຕົ້ນພ້າວນີ້ ຄວາມເປັນດັ້ງເດີມຂອງໝູ່ບ້ານນີ້ ສະແດງພາບລັກ ແລະ ຫຼັກຖານທີ່ວ່າບ້ານເກົ່າແກ່ ມີຕົ້ນພ້າວສູງໆແບບນີ້ລະພີ່ນ້ອງເນາະ. ຕົວນີ້ເຮືອເດ້ ສາລີມາຢູ່ຝັ່ງນີ້ ເຮືອອາລູມີນຽມ ຫຼືວ່າໂຍມ. ຕົວນີ້ລຳນີ້ງາມເລີຍເດ້ນີ້ ເພິ່ນບໍ່ໄດ້ໃຊ້ງານນີ້ ນ້ຳໜັກນີ້ບໍ່ໄດ້ໜັກເດ້ ບາງເດ້ ອາລູມີນຽມເບົາໆເລີຍ ເພິ່ນເອົາຂຶ້ນເອົາໄວ້. ອັນນີ້ໃກ້ກັບເຊເດ້ ຢູ່ລຸ່ມນະເຊເລີຍນີ້ເດ້ ເຊບັງຫຽງນັ້ນແຫຼະນີ້ ບ້ານນີ້ໃກ້ກັບເຊເດ້ພີ່ນ້ອງ. ບາດນີ້ໄປເບິ່ງມຸມນີ້ອີກ ບາດນີ້ໄກນຳທາງກໍພາໄປນີ້ແຫຼະນີ້. ໂອ້ຍ ຕົ້ນພ້າວ ອັນນີ້ໃກ້ກັບບ່ອນທາງລົງອັນເຊເດ້ ທາງລົງເຊກໍຢູ່ຈຸດນີ້ແຫຼະນີ້. ມັນດອຍແລ້ວ. ນີ້ໆໆ ສັງເກດຕົ້ນພ້າວນີ້ພີ່ນ້ອງ ນີ້ຊິໄດ້ຢູ່ໃກ້ໆຕົ້ນພ້າວ ສັງເກດຕົ້ນພ້າວນີ້ ຄ້າຍກັບໄມ້ທີ່ວ່າດອກແລ້ວໄດ໋ ແຕ່ວ່າອັນນີ້ຍັງມີຊີວິດຢູ່ໃດ໋ ຕົ້ນນີ້ເດ້. ເພາະວ່າຕາມອາຍຸການເວລາ ແລະ ຫຼາຍປີ ສັງເກດນີ້ ມອງມາແລ້ວມັນຄືໄມ້ທີ່ຕາຍແລ້ວ ແຕ່ວ່າຍັງເປັນຢູ່ນີ້ ນີ້ຕົ້ນມັນນີ້ ສູງເດ້ ມັນໜ້າຈະ 30 ແມັດກວ່າໆນີ້ແຫຼະ ຕາມເບິ່ງນີ້ ບໍ່ແມ່ນຕ່ຳໆເດ້ພີ່ນ້ອງ. 30 40 ແມັດ ຕາມເບິ່ງນີ້ ນີ້ເຫັນບໍ່ ສູງຂະໜາດເລີຍ ເພາະວ່າຕົ້ນເກົ່າແກ່ດັ້ງເດີມ ເປັນຕົ້ນພ້າວພີ່ນ້ອງເນາະ. ຝັ່ງພຸ້ນກໍເປັນເຊເລີຍນະ ເຊ ນ້ຳເຊຂຸ່ນເລີຍ ເຊບັງຫຽງ ບັງຫຽງທີ່ ຄຳວ່າຂີ່ເຮືອລົງ ຂຶ້ນໄປ ຂຶ້ນໄປນີ້ຈະຮອດເຂດເຊໂປນ ຮອດເມືອງເຊໂປນນັ້ນແຫຼະພີ່ນ້ອງ. ອັນນີ້ເປັນເຂດເມືອງເຊໂປນເດ້. ເອົາລົງໄປທີ່ເຊກ່ອນ ນີ້ເດ້ ອັນນີ້ເຮືອເດ້ນີ້ເດ້ ເພິ່ນເອົາເຊືອກເອົາຫຍັງມາມັດໄວ້ນີ້ ກໍເປັນຊ່ວງນ້ຳຂຶ້ນ ກໍສາມາດເຊືອກພວກນີ້ລະຈອງໄວ້ໄດ້ເດ້. ຮອດທີ່ແລ້ວນະ. ອໍ ນີ້ເຮືອໄມ້ເດ້ຕົວນີ້ເດ້ ສາມາດໃຊ້ງານໄດ້. ບາງບ່ອນກໍເປັນເຮືອອາລູມີນຽມ ແຕ່ສ່ວນຫຼາຍເຮືອອາລູມີນຽມ ເຮືອໄມ້ນີ້ ຄືເຂດບ້ານສາລີນີ້ມີຢູ່ທີ່ອ່າງເກັບນ້ຳຫັ້ນນະ ແຕ່ວ່າເຂດນີ້ກໍມີປະສົມປະສານກັນໄປນີ້ເດ້. ດຽວລົງໄປທີ່ເຊກ່ອນ. ນີ້ ບັດນີ້ມາຮອດເຊແລ້ວ. ໂອ້ຍ ເຊພີ່ນ້ອງເອີຍນີ້. ໂອ້ ຢູ່ລຸ່ມກໍມີເຮືອຄືກັນ. ນ້ຳຂຸ່ນນະພີ່ນ້ອງນະ ເພາະວ່າວານຊືນນີ້ນ້ຳຂຶ້ນຫຼາຍເດ້. ໂອ້ຍ ສວຍງາມ ສວຍງາມບັດນີ້. ໂອ້ ຝັ່ງພຸ້ນເຂົາຫາປາຢູ່ເດ້ ນ້ອງໆເພິ່ນນະ ພຸ້ນເດ້ ເພິ່ນຊ້ອນແລ້ວນັ້ນນະ ຊ້ອນປາ ຊ້ອນປາ ຊ້ອນກຸ້ງນ້ອຍນີ້ແຫຼະ ຕາມເບິ່ງນະ. ກຳລັງຊິຂຶ້ນແລ້ວນີ້ ນີ້ນ້ອງໆເພິ່ນຂຶ້ນແລ້ວເດ້ນີ້. ເພິ່ນຂຶ້ນແລ້ວນີ້ເດ້. ນີ້ນ້ອງເພິ່ນໄດ້ປາ ປານິນບໍ່ລະ? ເອົາ ໄປ ໄປ ນ້ອງຊິເພິ່ນຊິໄປ. ອັນນີ້ເດ້ ນີ້ກໍແມ່ນໝົດນີ້ ສາມຄົນນະ ນ້ອງຜູ້ຍິງເດ້ນີ້. ໜ້າຈະ 7 8 ປີ 9 ປີນີ້ລະ 10 ປີ ພີ່ນ້ອງເນາະ ນີ້ ຮູ້ຈັກກັນທຳມາຫາກິນ. ອັນນີ້ນີ້ເຂົາເອີ້ນວ່າຊ້ອນເດ້ ສິ່ງທີ່ນ້ອງເພິ່ນຈັບນະ ຄັນວ່າຖາມເປັນປະຊາຊົນເຜົ່ານີ້ ຄືປະຊາຊົນເຜົ່າ ເຜົ່າມົ້ງກອງ ເຂົາເອີ້ນວ່າອານົວະ. ແຕ່ວ່າພາສາລາວລຸ່ມກໍຈະເອີ້ນອີກແບບໜຶ່ງ ສາລີບໍ່ແນ່ໃຈຄືກັນ ແຕ່ວ່າອັນນັ້ນຄືອຸປະກອນທີ່ເພິ່ນສາມາດຈັບປາໃນລັກສະນະແບບນີ້ ເຂົາເອີ້ນວ່າປາຊ້ອນ ກໍຈະຖືໂຕນັ້ນແຫຼະໄປ. ຜູ້ໃຫຍ່ກໍສາມາດຫາກິນແບບນັ້ນໄດ້ຢູ່. ຝັ່ງພຸ້ນພູ ໂອ້ ສວຍງາມເລີຍພີ່ນ້ອງນະ. ພູສວຍງາມເລີຍ ໜ້າຈະເປັນເຂດປ່າສະຫງວນໃນຝັ່ງພຸ້ນນະ ສວຍງາມເລີຍ. ສາລີຂຶ້ນມາໃນໝູ່ບ້ານແລ້ວ ຂຶ້ນມາແຕ່ເຊແລ້ວພີ່ນ້ອງ ອັນນີ້. ໂອ້ຍ ບາດນີ້ ໂອ້ຍ ນ້ອງເພິ່ນໄປເອົານ້ຳໄດ້ນັ້ນ ໄດ້ຕາມເບິ່ງນັ້ນນະ ເພິ່ນຍ່າງໄປນັ້ນ ດຽວໄປເບິ່ງບ່ອນນ້ຳເພິ່ນເອົາກ່ອນຫັ້ນນະ. ນ້ອງເພິ່ນຍ່າງໄປຊິໄປເອົານ້ຳແລ້ວນັ້ນ ນ້ຳບ່ອນທີ່ສາລີຖ່າຍເມື່ອຕົ້ນໆຄລິບນັ້ນແຫຼະ. ສ່ວນເຮືອນນ້ອງເພິ່ນກໍຫຼັງນີ້ເລີຍ ເຮືອນເພິ່ນຫຼັງນີ້ລະ. ນີ້ເຮືອນຫຼັງນີ້ກໍມີນ້ອງຄົນໜຶ່ງກຳລັງຊິໄປເອົານ້ຳຄືກັນ ຕາມເບິ່ງນະ. ພາບເຫຼົ່ານີ້ ສິ່ງທີ່ສາລີຖ່າຍແຕ່ລະຈຸດແຕ່ລະບ່ອນ ພີ່ນ້ອງ ປະກອບໃນຄລິບນີ້ ພີ່ນ້ອງເນາະ. ອັນນີ້ເພິ່ນໄດ້ຈິລໍ ແມງຈິລໍໄດ້ນີ້ເດ້ ຫຼາຍໂຕເລີຍ. ພໍຊາວບ້ານໃນຊ່ວງນີ້ລະດູ ຖືວ່າລະດູຝົນນີ້ຈະໄດ້ກິນອັນນີ້ນະ. ບໍ່ແນ່ໃຈຄືກັນພີ່ນ້ອງ ຄອມເມັນມາທາງຝັ່ງໄທ ເຂົາເອີ້ນວ່າອີ່ຫຍັງອັນນີ້ ຫຼືວ່າຕົວອະໄລ ແຕ່ວ່າທີ່ແນ່ໆຝັ່ງລາວເຂົາເອີ້ນວ່າຈິລໍ. ແຕ່ວ່າບາງເມືອງນີ້ ບາງແຂວງກໍຈະເອີ້ນອີກແບບໜຶ່ງນະ ແຕ່ວ່າພາສາເຂດບ້ານສາລີ ເມືອງພີນ ເຊໂປນ ຫຍັງນີ້ ແຂວງສະຫວັນນະເຂດ ກໍຈະເອີ້ນວ່າແມງຈີລໍ. ອັນນີ້ຕ່າງຫາກ ອັນນີ້ເຈົ້າຂອງຕ່າງຫາກເນາະເຖົ້າເນາະ. ອັນນີ້ຂອງຕ່າງຫາກ ອັນນີ້ຂອງເຈົ້າ ຂອງແມ່ເຖົ້າ ຂອງແມ່ເຖົ້າ. ແມ່ເຖົ້າບໍ່ຢາກຂາຍເນາະ ແມ່ເຖົ້າເພິ່ນວ່າຈະເອົາໄວ້ກິນເດ້ ພີ່ນ້ອງ ເອົາໄວ້ກິນ. ເອົາ ຫຼາຍໂຕເຕີບອັນນີ້ພີ່ນ້ອງເອີຍ ໃນເຮືອນເພິ່ນນີ້. ເພິ່ນຫາກະມາສົດໆຮ້ອນໆເລີຍນະ ເຫັນເພິ່ນມາ ຍ່າງມາເມື່ອກີ້. ສວຍງາມບາດນີ້. ເອົາ ຈຸດທີ່ສາລີຢູ່ນີ້ເປັນເຮືອນທີ່ໄດ້ແມງຈີລໍນັ້ນແຫຼະພີ່ນ້ອງ. ດຽວອອກໄປຊົມຈຸດອື່ນໆນຳ ໄປນຳໃນໝູ່ບ້ານ ຫຼາຍສິ່ງຫຼາຍຢ່າງ ຫຼາຍກິດຈະກຳທີ່ສາມາດເອີ່ຍເຖິງ ແລະ ເກັບພາບໃນມື້ນີ້ ໃນຄລິບນີ້ພີ່ນ້ອງເນາະ. ນີ້ເດ້ພີ່ນ້ອງ ບ່ອນນ້ອງໆເພິ່ນເອົານ້ຳນະ ສາລີຊູມພາບນີ້ເຂົ້າໄປ. ນ້ຳນີ້ສາລີຖ່າຍເມື່ອຕົ້ນຄລິບນະ ແຕ່ວ່າບ່ອນດຽວນີ້ເປັນແຫຼ່ງນ້ຳທີ່ຊາວບ້ານເພິ່ນໃຊ້ງານ ນ້ຳກິນຫຼັກໆເລີຍນີ້. ເຂົາໄປເອົາໄປໃສ່ຕ່າງໆ ບາງຄົນກໍກິນດິບ ບາງຄົນກໍກິນຕົ້ມຕ່າງໆ. ພີ່ນ້ອງໄດ້ເຫັນພາບໃນຈຸດນີ້ ຖ້າວ່າເປັນຊ່ວງຄ່ຳໆກວ່ານີ້ກໍໜ້າຈະຫຼາຍກວ່ານີ້ເດ້. ແຕ່ວ່ານ້ຳອາບນີ້ເພິ່ນໄປອາບໃນຫ້ວຍ ຫຼືວ່າໃນເຊນັ້ນແຫຼະ ທີ່ສາລີຖ່າຍນະ. ອັນນີ້ເປັນນ້ຳກິນນ້ຳໃຊ້ ເອື້ອຍເພິ່ນເອົາຢູ່ນີ້. ເຖົ້າຜູ້ນີ້ກໍກຳລັງມາເອົານີ້. ນ້ອງເພິ່ນຊິກັບແລ້ວນະ. ພີ່ນ້ອງ ໜັກແນະນຳນີ້ ຕາມເບິ່ງນະ ບໍ່ໄດ້ເບົາແລ້ວນີ້ເດ້. ນີ້ ພາບມຸມນີ້ພີ່ນ້ອງ ສວຍງາມໃນຍາມແດດແຮງ ຊ່ວງທ່ຽງ. ຜູ້ເຖົ້າທາງນັ້ນກໍໄປເອົານ້ຳຄືກັນແລ້ວນັ້ນເດ້. ໂອ້ ນ້ອງເພິ່ນເມືອແລ້ວນະ ໃນເຮືອນນ້ອງເພິ່ນນະ. ຜູ້ຈັກເອົານ້ຳເອົານັ້ນໄປກິນໄປໃຊ້ ໜ້າຈະ 7 8 9 ປີແລ້ວນ້ອງເພິ່ນນະ. ຮູ້ຈັກກັນທຳມາຫາກິນພີ່ນ້ອງເອີຍ. ເຂດຊົນນະບົດນີ້ແຫຼະ ບົ່ງບອກເລີຍວ່າພາບຄວາມຂະຫຍັນໝັ່ນພຽນຂອງຊາວບ້ານນີ້ເດ້. ໂອ້ ຂຶ້ນເຮືອນແລ້ວຫັ້ນເດ້. ເອົາ ບາດນີ້ເກັບພາບຈຸດອື່ນໆໄປນຳພີ່ນ້ອງ. ຝັ່ງນີ້ກໍໝູຕົວນີ້ ໂອ້ຍ ຊິກິນນົມແມ່ແລ້ວບາດນີ້ ຕຸ້ຍເລີຍ ອ້ວນເລີຍໝູຕົວນີ້. ສວຍງາມເລີຍບາດນີ້ ຫຼາຍໆພາບ ຫຼາຍໆຊັອດໃນໝູ່ບ້ານ. ສາລີຢູ່ມຸມນີ້ອີກຄັ້ງໜຶ່ງບາດນີ້ ຫຼັງຈາກທີ່ເກັບພາບຝັ່ງໜຶ່ງຂອງໝູ່ບ້ານ ອັນນີ້ເກັບພາບຝັ່ງນີ້ອີກບາດ. ພາບແຖວນີ້ມຸມໜຶ່ງອີກ. ບ້ານໃຫຍ່ບ້ານກວ້າງພີ່ນ້ອງ ໜ້າຈະຢູ່ໃນ 30-40 ຫຼັງຄາເຮືອນທີ່ໝູ່ສາລີເພິ່ນບອກມາພີ່ນ້ອງເນາະ. ອັນນີ້ນ້ອງເພິ່ນກຳລັງອັນນັ້ນເຂົ້າຢູ່ເດ້ນີ້ເດ້. ວ້າ ສວຍງາມເລີຍບາດນີ້ ພາບມຸມນີ້ ສວຍງາມໃນຍາມຄ່ຳໆນະ. ຕອນນີ້ໜ້າຈະ 2 ເກືອບ 3 ໂມງແລ້ວ ສາລີຢູ່ໃນໝູ່ບ້ານນີ້ຫຼາຍຊົ່ວໂມງແລ້ວເດ້. ຍ່າງຝັ່ງນີ້ອີກບາດນີ້. ໂອ້ ຝັ່ງພຸ້ນເພິ່ນເລີ່ມລ້ຽງງົວລ້ຽງຄວາຍ ເພິ່ນມາແລ້ວເດ້ນີ້ເດ້. ຜູ້ແຊຜູ້ສາວກໍເລີ່ມມາບ້ານແລ້ວເດ້ບາດນີ້ ຊ່ວງຄ່ຳໆມືດໆເດ້. ສາລີຊິເດີນທາງເມືອນະ ຊ່ວງຄ່ຳພຸ້ນແຫຼະພີ່ນ້ອງ ຍັງຊິຂ້າມໄປອີກໜຶ່ງໝູ່ບ້ານຝັ່ງນັ້ນນະ. ບ້ານຝັ່ງນັ້ນກໍເປັນອີກໜຶ່ງໝູ່ບ້ານຊົນເຜົ່າບຣູຄືກັນ ແຕ່ວ່າຝັ່ງພຸ້ນນະ ບ້ານໃຫຍ່ເດ້. ຈຸດນີ້ເປັນເຊນະພີ່ນ້ອງ ຈຸດທີ່ສາລີຢູ່ຕອນນີ້ ຈຸດນີ້ເປັນເຊ ແຕ່ວ່າຕ້ອງຂ້າມໄປຝັ່ງພຸ້ນ ເພື່ອຊິຮອດເຊຮອດອັນນັ້ນ. ໂອ້ ຄວາຍບາດນີ້ ເພິ່ນມາແຕ່ລ້ຽງງົວລ້ຽງຄວາຍໄດ້ອັນນັ້ນເດ້. ໂອ້ໂຫ ຄວາຍເພິ່ນ ຄວາຍບັງເຮືອນຢູ່ນະ ຄວາຍໃຫຍ່ເລີຍ ໂຕໃຫຍ່ໝົດເລີຍ ອຸດົມສົມບູນໝົດເລີຍນະ ຕຸ້ຍເລີຍນະ. ນີ້ແຫຼະຄວາມອຸດົມສົມບູນ ລ້ຽງສັດຕາມໄປຕາມທຳມະຊາດ ລ້ຽງສັດໄປຕາມປ່າຕາມອັນນັ້ນພີ່ນ້ອງ. ກໍສາມາດໃຫຍ່ ແລະ ເຕີບໂຕຢ່າງສວຍງາມ ບໍ່ວ່າຈະເປັນສັດລ້ຽງຕ່າງໆ ງົວຄວາຍ ສັດໃຫຍ່ກໍອຸດົມສົມບູນ ອຸດົມສົມບູນໝົດ ເໝືອນຈະວ່າບ້ານເກົ່າແກ່ເດ້. ພືດຜັກຫຍ້າທຳມະຊາດກໍສວຍງາມພຸ້ນເດ້. ຄວາຍເພິ່ນນີ້ ໂອ້ຍ ນ້ອງເພິ່ນນີ້ ເອົາ ຍ່າງຝັ່ງນີ້ນຳ. ນີ້ແຫຼະເຮືອນຊານບ້ານຊ່ອງ. ໂອ້ ນ້ອງເພິ່ນຫຼິ້ນກິລານີ້ ຍາມແລງນີ້ ນີ້ ດຽວມາເບິ່ງໃກ້ໆກ່ອນນີ້ ນີ້ ມາຢູ່ຈຸດນີ້ບັດນີ້. ນ້ອງເພິ່ນຫຼິ້ນກິດຈະກຳກິລາເຕະໝາກກະຕໍ ຫຼືວ່າຕໍ ໃນຊ່ວງຄ່ຳໆແບບນີ້ຈະພົບເຈີໄດ໋. ແຕ່ລະໝູ່ບ້ານ ແຕ່ລະຈຸດ ແຕ່ລະບ່ອນທີ່ເຄີຍຖ່າຍ ແລະ ເຜີຍແຜ່ຈຸດອື່ນໆນຳ ກໍເຄີຍເຫັນໄດ໋ ສຳລັບກິລາແບບນີ້. ເອົາ ໄກ່ບາດນີ້ ຍ່າງໄປຍ່າງມາ ມາພໍ້ໄກ່ອັນນີ້ຕີກັນເລີຍ. ເອົາ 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 ໂອ້ຍ ບາດນີ້ ໂຕຜູ້ໝົດສອງໂຕນີ້. ເອົາ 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 ຍ່າງໄປໃນໝູ່ບ້ານມາພໍ້ໄກ່ກັບນ້ອງເພິ່ນເຕະໝາກກະຕໍນັ້ນແຫຼະ. ໄກ່ນີ້ກະ ເອົາ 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 ໝູ່ບ້ານສວຍງາມພີ່ນ້ອງເອີຍ. ຝັ່ງຫຼັງກະເປັນພູ ຫຼືວ່າພູເຂົາ ທາງຫຼັງນະສວຍງາມ ມີໄຮ່ມີສວນຂອງບ້ານ ຊາວບ້ານຢູ່ເດ້ ແຕ່ແນມເຫັນໃນພາບຢູ່. ດຽວສາລີຊິຍ່າງລົງໄປເຊກ່ອນພີ່ນ້ອງ ທາງນີ້ເປັນທາງລົງເຊເດ້. ນີ້ງົວຊາວບ້ານນີ້ເລີ່ມມາແລ້ວນີ້ ດຽວຊິລົງໄປທາງເຊ ຊິຂ້າມໄປໝູ່ບ້ານຝັ່ງພຸ້ນອີກນະ. ນີ້ແຫຼະເຊຝັ່ງນີ້ລະນີ້. ໂຕນີ້ຈັກເຮືອ ນີ້ຈັກເຮືອຊາວບ້ານເພິ່ນເອົາຂຶ້ນມາໄວ້ໃນຈຸດນີ້ເດ້. ໂອ້ ພີ່ນ້ອງເອີຍ ກຽມໃຊ້ງານ. ມາຮອດແລ້ວບາດນີ້ເຊ. ໂອ້ ຊາຍງາມເລີຍເດ້. ເມື່ອຫຼາຍເດືອນກ່ອນນະ ສາລີເຄີຍມາເປີດຕູ້ເດ້. ສຳລັບໃນຈຸດນີ້ເປັນເສັ້ນທາງທີ່ເອົາເຄື່ອງສຽງຂ້າມໄປຝັ່ງພຸ້ນ. ຝັ່ງພຸ້ນກໍເປັນໜຶ່ງໝູ່ບ້ານທີ່ວ່າໃຫຍ່ ແລະ ກວ້າງສວຍງາມດັ່ງເດີມເດ້ ສຳລັບຝັ່ງພຸ້ນ. ນີ້ແຫຼະເຮືອ ໂອ້ຍ ເຮືອຢູ່ຝັ່ງພຸ້ນນະ ເຂົາຊິມາຮັບຫຼືບໍ່ນີ້ແຫຼະ. ລຳບາກແລ້ວມື້ນີ້ ບາດນີ້ຂ້າມໄດ້ຢູ່ບໍ່? ເອົ້າ ພີ່ນ້ອງ ບາດນີ້ສາລີຊິຫາທາງຂ້າມໄປຝັ່ງພຸ້ນນະ. ຝັ່ງພຸ້ນນະມີຄົນຫຼາຍໆນະ ເຂົາມາອາບນ້ຳນະ ສຽງແຊວໆ ວ່າໃນວິດີໂອຈະໄດ້ຍິນສຽງຫຼືບໍ່ ແຕ່ວ່າຄົນຫຼາຍນະຝັ່ງພຸ້ນນະ. ດຽວເກັບພາບຢູ່ພຸ້ນເປັນຄລິບໆໜຶ່ງອີກນະ. ອັນນີ້ຄືເລື່ອງລາວທີ່ສາລີຖ່າຍທຳໃນຈຸດນີ້ ແລ້ວຈະຂ້າມໄປຝັ່ງພຸ້ນ ແລ້ວກໍຈະຕໍ່ເປັນຂັ້ນເປັນຕອນນະ ສຳລັບຄລິບນີ້ພີ່ນ້ອງເນາະ. ຊ່ວງນີ້ຄ່ຳແລ້ວເດ້ນີ້. ໂອ້ ທາງພຸ້ນຊາວບ້ານກຳລັງຂ້າມໄປແລ້ວນັ້ນນະ. ປາໂທ້ ນ້ຳໄຫຼແຮງຄືກັນ. ອັນນີ້ ນີ້ກໍເຮືອນີ້ ເຮືອເພິ່ນກໍຂ້າມ. ໂອ້ ຮອດຝັ່ງນີ້ແລ້ວບາດນີ້. ເອົາ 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 ໂອ້ ສາລີຂ້າມມາຮອດຝັ່ງນີ້ແລ້ວ ມີນ້ອງໆ ມີທຸກຄົນ. ໂອ້ ເຮືອຫຼາຍລຳເລີຍຝັ່ງນີ້. ເຂົາໄປຫາປູຫາປາ ເຂົາໄປຕຶກແຮ່. ປາໂທ້ ກຳລັງຊິໄປແລ້ວນະ. ເຮືອອາລູມີນຽມໝົດໃນຈຸດນີ້ຫຼາຍລຳເລີຍ. ອຸປະກອນຫາປາເພິ່ນ. ຝັ່ງພຸ້ນກໍນ້ອງໆ ຊຸມແຊວຢູ່ ແຊວໆຢູ່ນະ. ຈຸດນັ້ນກໍນ້ອງໆເພິ່ນຫຼິ້ນໂດດໄປໂດດມາຢູ່ນະ ໃນຈຸດນີ້. ໂອ້ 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 ໂອ້. ເອົາ ບາດນີ້ຂ້າມມາຮອດຝັ່ງນີ້ແລ້ວ ບາດນີ້ ອະນຸຍາດປິດຄລິບນີ້ຈຸດນີ້ເລີຍ. ບາດນີ້ໄວ້ເຈີກັນໃນຄລິບທີສອງ ຄລິບທີສາມ. ບາດນີ້ຮອດຝັ່ງນີ້ຂອງໝູ່ບ້ານແລ້ວ ເຈີກັນໃໝ່ໃນຄລິບທີສາມພີ່ນ້ອງ. ຄລິບນີ້ເອົາປະມານນີ້ກ່ອນນີ້ເດ້. ຮອດໝູ່ບ້ານແລ້ວ ຊຸນລະມຸນ ແລະ ຄົນຫຼາຍ ແລະ ຊ່ວງຄ່ຳແລ້ວ. ບາດນີ້ເຈີກັນໃໝ່ຄລິບຕໍ່ໄປ. ບາດນີ້ຂອບຄຸນຫຼາຍໆ.